ສະບາຍດີ ສະບາຍດີຄັບ ສະບາຍດີ FC ຝັ່ງໄທ ສະບາຍດີ FC ຕ່າງປະເທດ ຢູ່ ສປປ ລາວ ນຳເດີ ມື້ນີ້ ຂໍຕ້ອນຮັບເຂົ້າສູ່ຊ່ອງບ່າວກວ້າງຄົນໄກຖິ່ນ ຄືເກົ່າຄືເດີມພີ່ນ້ອງ. ມື້ນີ້ບ່າວກວ້າງຊິພາມາເລາະຖະໜົນ ມາເລາະເບິ່ງຖະໜົນຫົນທາງຂອງປະເທດໄທ ຢູ່ຕ່າງຈັງຫວັດ ຢູ່ຕາມອຳເພີ ຢູ່ຕາມໝູ່ບ້ານເດີພີ່ນ້ອງ. ກ່ອນຊິໄປຕິດຕາມຮັບຊົມ ກໍຝາກ FC ກົດໄລກົດແຊ ກົດຕິດຕາມໃຫ້ເດີພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວກວ້າງແດ່. ດຽວບ່າວກວ້າງຊິພາມາເບິ່ງຖະໜົນຫົນທາງຂອງປະເທດໄທພີ່ນ້ອງ. ມາຕິດຕາມຮັບຊົມນຳກັນເລີຍພີ່ນ້ອງ. ພວກນີ້ຖະໜົນຕ່າງຈັງຫວັດຂອງປະເທດໄທນີ້ພີ່ນ້ອງ ປາດ ສະອອນດີເດ້ ໄປທາງໃດກໍມີແຕ່ເຈີແບບນີ້ເນາະພີ່ນ້ອງ ມີແຕ່ພໍ້ ມີແຕ່ເຫັນແບບນີ້ເນາະ. ພວກນີ້ຈະເລີນຕ່າງຈັງຫວັດກັນນະພີ່ນ້ອງ. ນີ້ເພິ່ນກຳລັງເຮັດໃໝ່ເດ້ ຂ້າງໜ້າເຫັນບໍ່? ເພິ່ນຊິຂະຫຍາຍເລນເປັນສີ່ເລນເລີຍພີ່ນ້ອງ ເຫັນບໍ່? ປາດ ສຸດຍອດອີ່ຫຼີນະເນາະ ວິວພູເຂົາພີ່ນ້ອງເອີຍ ປາດໂທ້ ສຸດຍອດອີ່ຫຼີນະພີ່ນ້ອງ. ສະອອນເນາະ ເປັນຕາສະອອນປະເທດໄທອີ່ຫຼີ ສະອອນປະຊາຊົນເພິ່ນໄດ້ໃຊ້ຖະໜົນຫົນທາງທີ່ດີ ແລະ ມີມາດຕະຖານເນາະ. ປາດໂທ້ ອີ່ຫຼີຫຼໍນີ້ ເພິ່ນກຳລັງຊິຂະຫຍາຍສີ່ເລນໄດ໋ນີ້ນະ. ອັນນີ້ຕາມໝູ່ບ້ານເດ້ພີ່ນ້ອງ ຖະໜົນຫຼວງຊົນນະບົດເດ້ພີ່ນ້ອງ ກໍເປັນບ້ານບ່າວກວ້າງນີ້ ຖະໜົນຕາມເມືອງ ສອງເລນເນາະ ຍັງບໍ່ເຄີຍເຫັນສີ່ເລນຈັກເທື່ອເນາະພີ່ນ້ອງ. ບໍ່ແມ່ນວ່າບໍ່ມີຖະໜົນດີເດ້ ບ້ານບ່າວກວ້າງກໍມີຖະໜົນດີພີ່ນ້ອງ ແຕ່ບໍ່ເຄີຍເຫັນຖະໜົນສີ່ເລນເນາະ ເຄີຍເຫັນແຕ່ຖະໜົນສອງເລນເນາະ. ທາງດ່ວນຍັງສອງເລນພີ່ນ້ອງເອີຍ. ເບິ່ງນີ້ ປາດໂທ້ ຕາສະອອນອີ່ຫຼີນີ້ພີ່ນ້ອງເອີຍ. ກັບບັນຍາກາດຍາມແລງໆ 6 ໂມງແລງເດີພີ່ນ້ອງ. ນີ້ ວິວຄັບ ລົດກໍສັນຈອນຫຼາຍໆ ຄັນແມ່ນມາຕາມຕ່າງຈັງຫວັດກໍໄດ້ພຸ້ນນີ້ ຕາມອຳເພີບໍ່ນີ້ ບໍ່ຮູ້ວ່າຢູ່ໃສເນາະພີ່ນ້ອງ. ຜູ້ໃດຢູ່ແຖວນີ້ ຜູ້ໃດຄຸ້ນເຄີຍແຖວນີ້ບໍ່ພີ່ນ້ອງ ຜູ້ໃດເຄີຍມາແຖວນີ້ແດ່ ຫຼືວ່າຢູ່ແຖວນີ້ເນາະ ລາຍງານໂຕແດ່ເດີ. ປາດໂທ້ ເພິ່ນກຳລັງເຮັດໃໝ່ບັດ ເພິ່ນກຳລັງເລີ່ມເຮັດໃໝ່ເນາະ ສີ່ເລນ ເພິ່ນຊິເຮັດສີ່ເລນນີ້ ເຫັນບໍ່? ປາດ ນີ້ສີ່ເລນນີ້ພີ່ນ້ອງ ເຫັນບໍ່? ມີໄຟແດງເດ້ພີ່ນ້ອງ ຕ່າງຈັງຫວັດກໍມີໄຟແດງເດ້ນີ້. ປາດໂທ້ ສະອອນອີ່ຫຼີນີ້ ສຸດຍອດເລີຍພີ່ນ້ອງ ມີຕະຫຼາດ ມີຫຍັງອີກນີ້ ກ້ອງກໍຊິສັ່ນນະພີ່ນ້ອງເອີຍ ກ້ອງກໍໄດ້ ກວ້າງ ໂທລະສັບມັນບໍ່ມີກັນສັ່ນນະພີ່ນ້ອງ. ຂໍໂທດຂໍອະໄພ FC ຫຼາຍໆເດີ ທີ່ລາຍຫູລາຍຕາກໍໄດ້. ຕາມ ອັນນີ້ຍັງສີ່ເລນ ອັນນີ້ແມ່ນສາມເລນພຸ້ນ ເຫັນບໍ່ພີ່ນ້ອງ? ສອງເລນ ສາມເລນ ສີ່ເລນ ໂອ້ຍ ສະອອນ ສະອອນ ສະອອນອີ່ຫຼີເດ້. ເບິ່ງນີ້ ປາດໂທ້ ມັນດີໆເລີຍພີ່ນ້ອງ ລາດຢາງໝາກໄຕພຸ້ນນະ. ໂອ້ໂຫ ພີ່ນ້ອງ ກັບວິວທັດເນາະ ເປັນໄຮ່ເປັນສວນເນາະພີ່ນ້ອງ. ໂອ້ໂຫ ນີ້ ການພັດທະນານີ້ ແບບພັດທະນາແບບບໍ່ຢຸດບໍ່ຢ່ອນອີ່ຫຼີນີ້. ໂອ້ ອັນນີ້ຂົວນີ້ ຂົວມັນກໍເຮັດຄັກແທ້ ທາງບ້ານບໍ່ກວ້າງ ບາງທີບາງບ້ານກໍຍັງເປັນຂົວເຫຼັກຢູ່ເນາະ ຂົວອັນໄມ້ ຂົວໄມ້ ຂົວເຫຼັກຂົວໄມ້ ແຕ່ສະໄໝສົງຄາມໂລກຄັ້ງທີສອງພຸ້ນແຫຼະພີ່ນ້ອງເອີຍ ແຕ່ຄາວຝຣັ່ງເສດມາພຸ້ນແຫຼະ. ວ້າວ ແຕ່ພວກນີ້ ປະເທດໄທສະອອນນີ້ ຫຼັກໄຟມັນກໍສອງຂ້າງນີ້ ໂອ້ ກັນໄຟຟ້າດີໆເນາະ ເຂົ້າເຖິງດີນີ້. ເພິ່ນຕິດໄຟອັນຖະໜົນອີກພີ່ນ້ອງ ຫຼາຍມື້ນີ້ ຂ້າງໜຶ່ງເລີຍ ຍອດອີ່ຫຼີນະນີ້. ໂອ້ ສະອອນ ສະອອນພີ່ນ້ອງເອີຍ ມື້ນີ້ ຍອດ ຍອດພີ່ນ້ອງ ແມ່ວິວຍາມແລງງາມໆ ຕາມຂ້າງທ້ອງຖະໜົນເນາະ. ໂອ້ໂຫ ພີ່ນ້ອງ ສະອອນອີ່ຫຼີນີ້ ມີທຸກຈັງຫວັດອີ່ຫຼີເນາະ ສຸດຍອດອີ່ຫຼີນະ. ທາງໃດໄປທາງໃດກໍສະດວກສະບາຍພີ່ນ້ອງ ມີທຸກຈັງຫວັດ ທຸກອຳເພີອີ່ຫຼີ ທຸກໝູ່ບ້ານອີ່ຫຼີເນາະ ບໍ່ມີແຕ່ທາງເຂົ້າ ມັນຈະມີ ເພິ່ນບອກວ່າ ເຫັນ FC ມາຄອມເມັນວ່າ ທາງລູກລັງນີ້ຊິມີໜ້ອຍເນາະ 1 ໃນ 100 ນະຊິມີເນາະ ເພິ່ນວ່າ 1 ໃນ 100 ອັນນັ້ນກໍ 99% ຄືອັນ 1% ນະ ຄືທາງລູກລັງເນາະ ເປັນທາງແດງເນາະ ເພິ່ນວ່າ ທາງໝາກຫີນແຮ່ທຳມະດາເຮົາ ມັກຊິເປັນທາງເຂົ້າໄຮ່ເຂົ້າສວນນີ້ ຊິເປັນທາງລູກລັງເນາະ ເປັນທາງໝາກຫີນແດງ ເພິ່ນວ່າ. ເຫັນ FC ມາຄອມເມັນຢູ່ ເພິ່ນ ໂອ້ ເພິ່ນບາງຄົນກໍຄົນພື້ນທີ່ ເພິ່ນຈຳທາງໝູ່ບ້ານເພິ່ນໄດ້ເນາະ ເພິ່ນວ່າ ໂອ້ ບໍ່ໄດ້ໄປດົນແລ້ວ ເພິ່ນວ່າ ບໍ່ໄດ້ກັບບ້ານດົນແລ້ວ ເພິ່ນວ່າ ຢູ່ແຕ່ບ້ານແຟນ ເພິ່ນວ່າເນາະ. ຂອບມຸກຂອບໃຈເດີ ເພິ່ນວ່າ ທີ່ຖ່າຍໃຫ້ເຫັນ ເພິ່ນວ່າ ຂໍຂອບມຸກຂອບໃຈເພິ່ນຄືກັນເນາະ ທີ່ມາຄອມເມັນພູດຄຸຍເນາະ ບ່າວກວ້າງກໍຕອບເພິ່ນທຸກຄອມເມັນຫັ້ນລະ ທີ່ເພິ່ນມາຄອມເມັນ. ນີ້ ໂອ້ ໂຕ ແບບນີ້ ໝ່ອງນີ້ງາມອີ່ຫຼີພີ່ນ້ອງ. ໂອ້ຍ ຂ້າງໜ້ານີ້ແຮງງາມເດ້ ຂ້າງໜ້ານີ້ ໃຫ້ເບິ່ງເດີ ໃຫ້ເບິ່ງເດີ ຂ້າງໜ້ານີ້ງາມອີ່ຫຼີ ຂ້າງໜ້າເປັນວິວພູເຂົາລະພີ່ນ້ອງ ຄືຊິເຢັນແທ້ນີ້ເນາະ. ນີ້ໄຮ່ສວນເພິ່ນ ໝ່ອງນີ້ແຮງງາມ ໝ່ອງນີ້ ໂອ້ ນີ້ງາມອີ່ຫຼີໝ່ອງນີ້ ໝ່ອງນີ້ ໂອ້ໂຫ ພີ່ນ້ອງ ເອັດດຽດທາງ ໂອ້ຍ ສະອອນອີ່ຫຼີ. ລົດກະ ຕ່າງຈັງຫວັດກະຍັງລົດຫຼາຍເນາະ ມາກະມີລົດກະບະ ລົດເກັງ ລົດ ໂອ້ ມີເກືອບທຸກອັນນັ້ນພີ່ນ້ອງນີ້. ອັນນີ້ລ້ຽວຂວາ ໂອ້ ເບິ່ງນີ້ ໜ້າແຮງງາມເລີຍເບິ່ງນີ້ ຖະໜົນຫົນທາງນະ. ໃຜຈຳໄດ້ແຖວນີ້ ເອົ້າ ໃຜຈຳໄດ້ ມີໄຟແດງເດ້ ຕ່າງຈັງຫວັດເດ້ພີ່ນ້ອງເອີຍ ຕ່າງຈັງຫວັດກໍມີໄຟແດງເດ້. ສົມນ້ຳໜ້າ ເຫັນບໍ່ ໂອ້ຍ ວິວຍາມແລງ 6 ໂມງແລງນີ້ ໃຫຍ່ເນາະໝາກດອງ ພີ່ນ້ອງເອີຍ ເປັນຄອນກຣີດ ນີ້ ປາດ ສຸດຍອດ ສຸດຍອດອີ່ຫຼີນະ. ຜູ້ໃດຢູ່ແຖວນີ້ເນາະ ມາຄອມເມັນແດ່ເດີ ຜູ້ໃດຢູ່ແຖວນີ້ເນາະ. ມຶງໄປເຮັດຫຍັງມາ? ຍອດອີ່ຫຼີເດ້. ໂຄ້ງຫຼາຍໆ ເດ້. ມາກັບບ້ານກໍລັດມາເສັ້ນນີ້ແຫຼະ. ແມ່ນຫວາ? ທີ່ວ່າລັດອອກຈາກ ທີ່ວ່າຖ້າວ່າຕອນທີ່ວ່າໝ່ອງອັນນັ້ນລົດມັນຕິດ ອອກນີ້ແຫຼະ ໄປຊອດພຸ້ນແຫຼະ ປາກຊ່ອງພຸ້ນແຫຼະ. ເສັ້ນດຽວກັນກັບບ້ານພີ່ສາວນີ້ ແມ່ນຫວາ? ຈັ່ງວ່າເດີ ແຕ່ວ່າຜົມຈຳໄດ້ຕົງທີ່ວ່າພູຜາ ອັນຫຍັງເກາະ ພູຂາດ ພູຂາດ ພູຂາດ. ເອົ້າ ຄືບ້ານພີ່ສາວແທ້ຫວາ? ຄືໝ່ອງອັນຕົງທີ່ວ່າຜົມຂຶ້ນມາໂຍກລົດໃສ່ເຂົາໄດ້ໄໝ? ລົດກະບະຕິດຄ້ອຍຂຶ້ນບໍ່ໄດ້ ໝ່ອງພູຂາດຫັ້ນລະ. ລົດເຂົາຂົນອີ່ຫຍັງມາແຫຼະ ເຕັມຫຼັງລົດ ລົດບໍ່ຂຶ້ນບາດນີ້ ຕ້ອງໄປຊິຮູ້ໃສ່ເຂົາ. ເຂົ້າໄປໃນເຂົາບໍ່ມີສັນຍານນະບາດນີ້. ເຂົ້າໄປໃນເຂົານີ້ກໍບໍ່ມີສັນຍານແລ້ວ. ງາມໆໆ ແບັດຊິເບິດກ່ອນ. ເຫັນໜ້າປົກເລີຍ. ມີຕົວຕິດຊະນີ້ໄວ້.